ລາຍການຂ່າວນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ. ສະບາຍດີທ່ານຜູ້ຟັງທີ່ເຄົາລົບ, ທີ່ນີ້ສະຖານີວິທະຍຸກະຈາຍສຽງນະຄອນຫຼວງວຽງຈັນ, ລາຍການຂ່າວນະຄອນຫຼວງວຽງຈັນ ປະຈຳວັນອັງຄານ ວັນທີ 8 ເມສາ ປີ 2025 ເຊິ່ງມີຂ່າວທີ່ສຳຄັນມານຳສະເໜີ. ຕໍ່ໄປເຊີນທ່ານຕິດຕາມຮັບຟັງລາຍລະອຽດ. ພິທີຊາປະນະກິດສົບສະຫາຍພົນເອກ ຄຳໄຕ ສີພັນດອນ ຈັດຂຶ້ນຢ່າງສົມກຽດ. ພິທີຊາປະນະກິດສົບລະດັບຊາດ ສະຫາຍພົນເອກ ຄຳໄຕ ສີພັນດອນ ອະດີດປະທານຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ອະດີດປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຈັດຂຶ້ນຢ່າງສົມກຽດໃນຕອນບ່າຍຂອງວັນທີ 7 ເມສາ ປີ 2025 ຢູ່ເດີ່ນສະໜາມຫຼວງ ນະຄອນຫຼວງວຽງຈັນ. ໂດຍເປັນກຽດເຂົ້າຮ່ວມຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດ, ສະຫາຍ ສອນໄຊ ສີພັນດອນ ກຳມະການກົມການເມືອງສູນກາງພັກ, ນາຍົກລັດຖະມົນຕີ, ພ້ອມດ້ວຍບັນດາການນຳພັກລັດ, ອະດີດການນຳຂັ້ນສູງ, ຜູ້ຕາງໜ້າຈາກບັນດາປະເທດເພື່ອນມິດ, ທູດຕານຸທູດ, ຄອບຄົວສີພັນດອນ, ພະນັກງານທະຫານ, ຕຳຫຼວດ ແລະ ປະຊາຊົນລາວບັນດາເຜົ່າ. ສະຫາຍ ທອງລຸນ ສີສຸລິດ ໄດ້ກ່າວສະດຸດີ ພ້ອມທັງອ່ານປະຫວັດຫຍໍ້ ແລະ ການເຄື່ອນໄຫວຂອງສະຫາຍ ຄຳໄຕ ສີພັນດອນ ວ່າ ສະຫາຍພົນເອກ ຄຳໄຕ ສີພັນດອນ ເກີດເມື່ອວັນທີ 8 ກຸມພາ ປີ 1924 ຢູ່ບ້ານຫົວໂຂງພະໃຫຍ່ ເມືອງໂຂງ ແຂວງສີພັນດອນ ແຂວງຈຳປາສັກໃນປັດຈຸບັນ. ເປັນບຸດຂອງພໍ່ ນິ ນິລະໄຊ ແລະ ແມ່ ສາຍບົວ ນິລະໄຊ ໃນຄອບຄົວຊົນຊັ້ນຊາວນາກາງ, ມີອ້າຍເອື້ອຍນ້ອງຮ່ວມກັນຫົກຄົນ. ເວລາອາຍຸ 7 ປີ ໄດ້ຂຶ້ນມາຢູ່ວຽງຈັນນຳພໍ່ເຖົ້າມະຫາແກ້ວ ແລະ ໄດ້ເຂົ້າຮຽນຢູ່ຊັ້ນປະຖົມ. ຫຼັງຈາກນັ້ນກໍສອບເສັງເຂົ້າຮຽນມັດທະຍົມປາວີ, ເຊິ່ງເປັນໂຮງຮຽນມັດທະຍົມແຫ່ງດຽວຢູ່ປະເທດລາວໃນສະໄໝນັ້ນ. ທ້າຍປີ 1941 ສະຫາຍ ຄຳໄຕ ສີພັນດອນ ໄດ້ຕັດສິນໃຈອອກຈາກໂຮງຮຽນ ແລ້ວເສັງເຂົ້າເຮັດວຽກຢູ່ຂະແໜງໄປສະນີ. ຫຼັງຈາກນັ້ນກໍໄດ້ໄປຮຽນຕໍ່ວິຊາສະເພາະ 2 ປີ ຢູ່ໄຊງ່ອນ ນະຄອນໂຮຈິມິງໃນປັດຈຸບັນ. ປີ 1944 ສະຫາຍ ຄຳໄຕ ສີພັນດອນ ໄດ້ຮັບແຕ່ງຕັ້ງເປັນນາຍສາຍ ແລະ ໄດ້ໄປປະຈຳການຢູ່ແຂວງຜົ້ງສາລີ. ປີ 1946 ສະຫາຍ ຄຳໄຕ ສີພັນດອນ ໄດ້ໄປເປັນຫົວໜ້າໄປສະນີຢູ່ເມືອງປາກເຊ ແຂວງຈຳປາສັກ. ປີ 1947 ຫາປີ 1948 ເປັນນາຍທະຫານປະຈຳເສນາທິການເຂດໃຕ້ ຢູ່ຊາຍແດນລາວ-ໄທ. ປີ 1948 ຫາປີ 1950 ເປັນຜູ້ແທນລັດຖະບານລາວອິດສະຫຼະປະຈຳເຂດໃຕ້ ແລະ ຮັບຜິດຊອບກໍ່ຕັ້ງທີ່ໝັ້ນການປະຕິວັດຢູ່ເຂດໃຕ້. ປີ 1950 ຫາປີ 1952 ເປັນກຳມະການສູນກາງແນວລາວອິດສະຫຼະ. ປີ 1952 ຫາປີ 1955 ເປັນປະທານຄະນະກຳມະການເຂດ ທັງຮັບຜິດຊອບການທະຫານເຂດກາງ. ປີ 1953 ໄດ້ເຂົ້າເປັນສະມາຊິກພັກຄອມມູນິດອິນໂດຈີນ. ປີ 1955 ຫາປີ 1956 ເປັນເສນາທິການກອງທັບຝ່າຍປະເທດລາວ. ປີ 1957 ຫາປີ 1959 ເປັນກຳມະການສູນກາງພັກ, ເປັນຫົວໜ້າຫ້ອງວ່າການສູນກາງພັກ. ປີ 1959 ຫາປີ 1960 ເປັນກຳມະການສູນກາງພັກ, ເຮັດໜ້າທີ່ໂຄສະນາອົບຮົມ ແລະ ຮັບຜິດຊອບຢູ່ວິທະຍຸກະຈາຍສຽງຂອງສູນກາງພັກຝ່າຍປະເທດລາວ. ປີ 1960 ຫາປີ 1961 ເປັນກຳມະການສູນກາງພັກ, ຮັບຜິດຊອບວຽກງານການທະຫານ, ເປັນຜູ້ບັນຊາການສູງສຸດກອງທັບຝ່າຍປະເທດລາວ. ປີ 1972 ກອງປະຊຸມໃຫຍ່ຄັ້ງທີ 2 ຂອງພັກ ໄດ້ຮັບເລືອກຕັ້ງເປັນກຳມະການກົມການເມືອງສູນກາງພັກ, ເປັນຜູ້ບັນຊາການສູງສຸດກອງທັບປົດປ່ອຍປະຊາຊົນລາວ. ປີ 1975 ພາຍຫຼັງຍຶດອຳນາດການປົກຄອງທົ່ວປະເທດ, ໄດ້ຮັບແຕ່ງຕັ້ງເປັນຮອງປະທານສະພາລັດຖະມົນຕີ, ເປັນລັດຖະມົນຕີກະຊວງປ້ອງກັນປະເທດ. ທັງເປັນຜູ້ບັນຊາການສູງສຸດກອງທັບປົດປ່ອຍປະຊາຊົນລາວ. ປີ 1982 ຫາປີ 1986 ກອງປະຊຸມໃຫຍ່ຄັ້ງທີ 3 ຂອງພັກ ໄດ້ຮັບເລືອກຕັ້ງເປັນກຳມະການກົມການເມືອງສູນກາງພັກ, ເລຂາທິການສູນກາງພັກ, ເປັນລັດຖະມົນຕີກະຊວງປ້ອງກັນປະເທດ ແລະ ເປັນຜູ້ບັນຊາການສູງສຸດກອງທັບປະຊາຊົນລາວ. ປີ 1986 ຫາປີ 1991 ກອງປະຊຸມໃຫຍ່ຄັ້ງທີ 4 ຂອງພັກ ໄດ້ຮັບເລືອກຕັ້ງເປັນກຳມະການກົມການເມືອງສູນກາງພັກ, ເລຂາທິການສູນກາງພັກອີກເທື່ອໃໝ່, ທັງຮັບຜິດຊອບເປັນລັດຖະມົນຕີກະຊວງປ້ອງກັນປະເທດ ແລະ ເປັນຜູ້ບັນຊາການສູງສຸດກອງທັບປະຊາຊົນລາວ. ປີ 1991 ກອງປະຊຸມໃຫຍ່ຄັ້ງທີ 5 ຂອງພັກ ໄດ້ຖືກເລືອກຕັ້ງເປັນກຳມະການກົມການເມືອງສູນກາງພັກ ແລະ ເປັນຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນປະເທດ, ທັງເປັນຜູ້ບັນຊາການສູງສຸດກອງທັບປະຊາຊົນລາວ. ໃນວັນທີ 15 ສິງຫາ ປີ 1991 ກອງປະຊຸມເທື່ອທີ 6 ຂອງສະພາປະຊາຊົນສູງສຸດ ຊຸດທີ 2 ໄດ້ແຕ່ງຕັ້ງສະຫາຍເປັນນາຍົກລັດຖະມົນຕີສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ໃນວັນທີ 24 ພະຈິກ ປີ 1992 ກອງປະຊຸມຄົບຄະນະຄັ້ງພິເສດຂອງຄະນະບໍລິຫານງານສູນກາງພັກສະໄໝທີ 5 ສະຫາຍໄດ້ຖືກເລືອກຕັ້ງເປັນປະທານຄະນະບໍລິຫານງານສູນກາງພັກ ແລະ ເປັນນາຍົກລັດຖະມົນຕີ. ປີ 1996 ກອງປະຊຸມໃຫຍ່ຄັ້ງທີ 6 ຂອງພັກ ໄດ້ຖືກແຕ່ງຕັ້ງເລືອກຕັ້ງເປັນປະທານຄະນະບໍລິຫານງານສູນກາງພັກ. ປີ 1998 ໄດ້ຮັບການເລືອກຕັ້ງເປັນປະທານປະເທດສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ປີ 2001 ຫາ 2006 ກອງປະຊຸມໃຫຍ່ຄັ້ງທີ 7 ຂອງພັກ ໄດ້ເລືອກຕັ້ງເປັນປະທານຄະນະບໍລິຫານງານສູນກາງພັກ ທັງເປັນປະທານປະເທດສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ປີ 2006 ຍ້ອນອາຍຸກະສຽນສູງ ເພິ່ນຈຶ່ງສະເໜີພັກຮັບບຳນານ. ສະຫາຍພົນເອກ ຄຳໄຕ ສີພັນດອນ ແມ່ນນັກປະຕິວັດທີ່ມີການເຄື່ອນໄຫວອັນໂດດເດັ່ນຂອງພັກຕະຫຼອດໄລຍະຜ່ານມາ. ເພິ່ນໄດ້ປະກອບສ່ວນຢ່າງໃຫຍ່ຫຼວງ, ມີລັກສະນະຮອບດ້ານເຂົ້າໃນການຈັດຕັ້ງນຳພາພາລະກິດປະຕິວັດຂອງພັກ ແລະ ປະຊາຊົນ. ສະຫາຍພົນເອກ ຄຳໄຕ ສີພັນດອນ ແມ່ນນັກຍຸດທະສາດທີ່ມີວິໄສທັດທາງການເມືອງ ແລະ ການທະຫານອັນກວ້າງໄກ, ສາມາດຕີລາຄາ ແລະ ຄາດຄະເນການຜັນແປຂອງສະຖານະການ ເພື່ອເປັນເຈົ້າການໃນການແກ້ໄຂ. ເພິ່ນກາຍເປັນເພື່ອນຮ່ວມຮົບທີ່ໃກ້ຊິດ ແລະ ສະໜິດສະໜົມທີ່ສຸດຂອງປະທານໄກສອນ ພົມວິຫານ ແລະ ຄຽງບ່າຄຽງໄຫຼ່ກັບຜູ້ນຳພັກລັດຄົນອື່ນໆ ໃນການຄົ້ນຄວ້າກຳນົດແນວທາງ, ແຜນນະໂຍບາຍ ແລະ ຍຸດທະສາດ, ຍຸດທະວິທີປະຕິວັດທີ່ຖືກຕ້ອງ, ສອດຄ່ອງໃຫ້ການປະຕິວັດລາວໃນແຕ່ລະໄລຍະ. ສະຫາຍພົນເອກ ຄຳໄຕ ສີພັນດອນ ແມ່ນໜຶ່ງໃນບັນດາຜູ້ນຳຂອງພັກທີ່ກຳຄັນທຸງແຫ່ງຄວາມສາມັກຄີເປັນເອກະພາບຢູ່ພາຍໃຕ້ພັກ ແລະ ໃນຖັນແຖວປະຕິວັດ, ທັງເປັນສັນຍະລັກແຫ່ງຄວາມສາມັກຄີເປັນປຶກແຜ່ນຂອງປວງຊົນລາວທັງຊາດ, ມີຄວາມເຄົາລົບ ແລະ ປະຕິບັດຢ່າງເຂັ້ມງວດຕໍ່ບັນດາຫຼັກການແຫ່ງການຈັດຕັ້ງເຄື່ອນໄຫວຂອງພັກ, ມີຈິດໃຈເອື້ອເຟື້ອເຜື່ອແຜ່ຕໍ່ໝູ່ສະຫາຍ ແລະ ຕໍ່ມະຫາຊົນ. ເດັດດ່ຽວຕາມທຸກປາກົດການທີ່ຝືນກັບຫຼັກການ ແລະ ລະບຽບວິໄນ ເພື່ອປົກປ້ອງຄວາມປອດໃສຂອງພັກ ແລະ ກໍ່ສ້າງເພື່ອນສະຫາຍໃຫ້ມີການປະພຶດປະຕິບັດທີ່ເປັນແບບຢ່າງ, ຈຶ່ງເຮັດໃຫ້ສະຫາຍໄດ້ຮັບຄວາມເຄົາລົບນັບຖື ແລະ ເຊື່ອໝັ້ນຈາກການຈັດຕັ້ງ ແລະ ເພື່ອນສະຫາຍຢູ່ອ້ອມຂ້າງຕະຫຼອດມາ. ດ້ວຍຄຸນງາມຄວາມດີຂອງສະຫາຍພົນເອກ ຄຳໄຕ ສີພັນດອນ, ພັກ ແລະ ລັດໄດ້ຍົກຍໍສັນລະເສີນດ້ວຍຫຼຽນໄຊຫຼຽນກາປະເພດຕ່າງໆ ເຊັ່ນ ຫຼຽນຄຳແຫ່ງຊາດສອງຫຼຽນ, ຫຼຽນໄຊພິລະອາດຫານຊັ້ນໜຶ່ງ ຈຳນວນໜຶ່ງຫຼຽນ, ຫຼຽນໄຊປະຕິວັດຊະນະເລີດຊັ້ນໜຶ່ງ ຈຳນວນໜຶ່ງຫຼຽນ, ຫຼຽນກາຕໍ່ຕ້ານຝຣັ່ງໜຶ່ງຫຼຽນ, ຫຼຽນກາຕໍ່ຕ້ານອາເມລິກາໜຶ່ງຫຼຽນ, ຫຼຽນກາລະນຶກ 70 ປີຂອງພັກໜຶ່ງຫຼຽນ. ນອກນັ້ນຍັງໄດ້ຮັບຫຼຽນດາວຄຳ, ຫຼຽນໄຊ ແລະ ຫຼຽນກາຕ່າງໆ ຈາກປະເທດເພື່ອນມິດຈຳນວນໜຶ່ງ. ການຈາກໄປໂດຍບໍ່ມີວັນຈະກັບຄືນມາຂອງສະຫາຍພົນເອກ ຄຳໄຕ ສີພັນດອນ ເປັນການສູນເສຍອັນໃຫຍ່ຫຼວງທີ່ສຸດສຳລັບພັກ, ລັດ ແລະ ປະຊາຊົນລາວບັນດາເຜົ່າ ຈະຈົດຈຳຄຸນງາມຄວາມດີ ແລະ ຜົນງານຂອງສະຫາຍຕະຫຼອດໄປ. ໃນໂອກາດນີ້, ສະຫາຍນາງ ວຽງທອງ ສີພັນດອນ ເລຂາທິການສູນກາງພັກ, ປະທານສານປະຊາຊົນສູງສຸດ ກໍໄດ້ຕາງໜ້າໃຫ້ຄອບຄົວສີພັນດອນ ກ່າວສະແດງຄວາມຂອບໃຈຕໍ່ການນຳພັກລັດ, ບັນດາປະເທດເພື່ອນມິດທັງພາຍໃນ ແລະ ຕ່າງປະເທດ, ຕະຫຼອດຮອດພະນັກງານລັດຖະກອນ, ທະຫານ, ຕຳຫຼວດ ແລະ ປະຊາຊົນລາວບັນດາເຜົ່າ ທີ່ໄດ້ຊ່ວຍແບ່ງເບົາຄວາມທຸກໂສກແກ່ຄອບຄົວສີພັນດອນ ແລະ ເຂົ້າມາຮ່ວມງານ ຈົນເຮັດໃຫ້ງານຊາປະນະກິດສົບຂອງສະຫາຍພົນເອກ ຄຳໄຕ ສີພັນດອນ ດຳເນີນໄປດ້ວຍຜົນສຳເລັດ ແລະ ສົມກຽດ. ເລຂາທິການໃຫຍ່ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຮັບການເຂົ້າຢ້ຽມຄຳນັບຂອງນາຍົກລັດຖະມົນຕີແຫ່ງສາທາລະນະລັດສັງຄົມນິຍົມຫວຽດນາມ. ໃນຕອນເຊົ້າຂອງວັນທີ 7 ເມສາ 2025 ທີ່ຫ້ອງວ່າການສູນກາງພັກ, ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຮັບການເຂົ້າຢ້ຽມຄຳນັບຂອງສະຫາຍ ຟາມ ມິງຈິງ ນາຍົກລັດຖະມົນຕີແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ພ້ອມດ້ວຍຄະນະຜູ້ແທນຂັ້ນສູງ ພັກລັດ ສາທາລະນະລັດສັງຄົມນິຍົມຫວຽດນາມ ໃນໂອກາດເດີນທາງມາວາງພວງມາລາໄວ້ອາໄລ, ສະແດງຄວາມເສົ້າສະຫຼົດໃຈ ແລະ ຮ່ວມພິທີຊາປະນະກິດສົບລະດັບຊາດຂອງສະຫາຍພົນເອກ ຄຳໄຕ ສີພັນດອນ ອະດີດປະທານຄະນະບໍລິຫານງານສູນກາງພັກ, ອະດີດປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ນັກປະຕິວັດອາວຸໂສຂອງພັກປະຊາຊົນປະຕິວັດລາວ ທີ່ໄດ້ມໍລະນະກຳໃນວັນທີ 2 ເມສາ 2025. ສະຫາຍເລຂາທິການໃຫຍ່ ປະທານປະເທດ ທອງລຸນ ສີສຸລິດ ໄດ້ຕາງໜ້າໃຫ້ຄະນະບໍລິຫານງານສູນກາງພັກ, ສະພາແຫ່ງຊາດ, ລັດຖະບານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ສູນກາງແນວລາວສ້າງຊາດ ແລະ ຄອບຄົວສີພັນດອນ ສະແດງຄວາມຊາບຊຶ້ງ ແລະ ຂອບໃຈຕໍ່ສະຫາຍນາຍົກລັດຖະມົນຕີ ຟາມ ມິງຈິງ ທີ່ໄດ້ນຳພາຄະນະຜູ້ແທນຂັ້ນສູງ ພັກລັດ ແລະ ປະຊາຊົນຫວຽດນາມ ອ້າຍນ້ອງເດີນທາງມາຮ່ວມວາງພວງມາລາໄວ້ອາໄລ ແລະ ຮ່ວມພິທີຊາປະນະກິດສົບລະດັບຊາດຂອງສະຫາຍພົນເອກ ຄຳໄຕ ສີພັນດອນ ເຊິ່ງເປັນການໃຫ້ຄວາມສຳຄັນຢ່າງສູງ ແລະ ການບິແບ່ງຄວາມເສົ້າໂສກເສຍດາຍຈາກພັກລັດ ແລະ ປະຊາຊົນຫວຽດນາມ ທີ່ມີຕໍ່ພັກລັດ ແລະ ປະຊາຊົນລາວບັນດາເຜົ່າ, ທັງເປັນການສະແດງໃຫ້ເຫັນນ້ຳໃຈແຫ່ງສາຍພົວພັນມິດຕະພາບທີ່ຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານລະຫວ່າງສອງພັກສອງລັດ ລາວ-ຫວຽດນາມ, ເຊິ່ງຍາມໃດການນຳຂອງສອງພັກສອງລັດກໍໄດ້ຢັ້ງຢືນໃຫ້ການສະໜັບສະໜູນຊ່ວຍເຫຼືອເຊິ່ງກັນແລະກັນ, ຄຽງບ່າຄຽງໄຫຼ່ກັນຕະຫຼອດມາ. ສະຫາຍເລຂາທິການໃຫຍ່ ປະທານປະເທດ ທອງລຸນ ສີສຸລິດ ໄດ້ຕີລາຄາວ່າ ສະຫາຍພົນເອກ ຄຳໄຕ ສີພັນດອນ ເປັນໜຶ່ງໃນບັນດາສະຫາຍການນຳຮຸ່ນທຳອິດຂອງພັກປະຊາຊົນປະຕິວັດລາວ ທີ່ໄດ້ເປັນຫຼັກແຫຼ່ງ ແລະ ແກນນຳຂອງສູນກາງພັກ, ນຳພາຊີ້ນຳການປະຕິວັດຊາດປະຊາທິປະໄຕໃນເມື່ອກ່ອນ ແລະ ພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດໃນປັດຈຸບັນ. ຕະຫຼອດຊີວິດຂອງສະຫາຍ ໄດ້ອຸທິດສະຕິປັນຍາ, ກຳລັງວັງຊາ ເພື່ອພາລະກິດປະຕິວັດ, ເພື່ອການພັດທະນາປະເທດຊາດ ແລະ ຄວາມຢູ່ດີກິນດີໃຫ້ແກ່ປະຊາຊົນລາວບັນດາເຜົ່າ. ສະຫາຍພົນເອກ ຄຳໄຕ ສີພັນດອນ ເປັນຜູ້ນຳຜູ້ໜຶ່ງທີ່ໄດ້ປະກອບສ່ວນຢ່າງໃຫຍ່ຫຼວງເຂົ້າໃນການເພີ່ມພູນຄູນສ້າງສາຍພົວພັນມິດຕະພາບລາວ-ຫວຽດນາມ. ສະຫາຍໄດ້ມີຄວາມຮັກແພງ, ສະໜິດສະໜົມໃກ້ຊິດຕິດແທດກັບບັນດາສະຫາຍການນຳຂອງພັກລັດຫວຽດນາມ. ການທີ່ສະຫາຍນາຍົກລັດຖະມົນຕີ ຟາມ ມິງຈິງ ພ້ອມດ້ວຍຄະນະຜູ້ແທນຂັ້ນສູງຂອງພັກລັດຫວຽດນາມ ເດີນທາງມາວາງພວງມາລາໄວ້ອາໄລ ແລະ ເຂົ້າຮ່ວມພິທີຊາປະນະກິດສົບຂອງສະຫາຍພົນເອກ ຄຳໄຕ ສີພັນດອນ ເປັນການໃຫ້ກຳລັງໃຈອັນແຮງກ້າ ແລະ ເປັນການບິແບ່ງຄວາມທຸກໂສກຂອງພັກລັດ ແລະ ປະຊາຊົນຫວຽດນາມ ອ້າຍນ້ອງທີ່ມີຕໍ່ພັກລັດ ປະຊາຊົນລາວບັນດາເຜົ່າ ແລະ ຄອບຄົວສີພັນດອນ. ສະຫາຍນາຍົກລັດຖະມົນຕີ ຟາມ ມິງຈິງ ໄດ້ຕາງໜ້າສູນກາງພັກລັດຖະບານ, ສະພາແຫ່ງຊາດ ແລະ ແນວໂຮມປະເທດຊາດຫວຽດນາມ ສະແດງຄວາມເສົ້າສະຫຼົດໃຈ ແລະ ອາໄລອາວອນຢ່າງສຸດຊຶ້ງຕໍ່ການມໍລະນະກຳຂອງສະຫາຍພົນເອກ ຄຳໄຕ ສີພັນດອນ. ການຈາກໄປຂອງສະຫາຍບໍ່ພຽງແຕ່ເປັນການສູນເສຍອັນໃຫຍ່ຫຼວງສຳລັບພັກລັດ, ປະຊາຊົນລາວ ແລະ ຄອບຄົວຂອງສະຫາຍພົນເອກ ຄຳໄຕ ສີພັນດອນ, ແຕ່ຍັງເປັນການສູນເສຍຜູ້ເປັນເພື່ອນມິດທີ່ຍິ່ງໃຫຍ່, ສະຫາຍອ້າຍນ້ອງທີ່ສະໜິດສະໜົມທີ່ສຸດຂອງພັກລັດ, ກອງທັບ ແລະ ປະຊາຊົນຫວຽດນາມ. ສະຫາຍພົນເອກ ຄຳໄຕ ສີພັນດອນ ເປັນນັກຮົບປະຕິວັດຂອງລາວ, ເປັນຜູ້ທີ່ຄຽງບ່າຄຽງໄຫຼ່ຮ່ວມກັບບັນດານັກຮົບປະຕິວັດຂອງຫວຽດນາມ, ຕໍ່ສູ້ອັນຍືດເຍື້ອຍາວນານ ໃນພາລະກິດແຫ່ງການຕໍ່ສູ້ກູ້ຊາດຂອງສອງປະເທດໃນເມື່ອກ່ອນ, ສະຫາຍຍາມໃດກໍໄດ້ໃຫ້ການສະໜັບສະໜູນຕໍ່ພາລະກິດສ້າງສາ ແລະ ປົກປັກຮັກສາປະເທດຊາດຂອງປະຊາຊົນຫວຽດນາມ ແລະ ໄດ້ປະກອບສ່ວນສຳຄັນຫຼວງຫຼາຍເຂົ້າໃນການເພີ່ມພູນຄູນສ້າງສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີແບບພິເສດ ແລະ ການຮ່ວມມືຮອບດ້ານຫວຽດນາມ-ລາວ, ຕີລາຄາສູງຕໍ່ການອຸທິດອັນໃຫຍ່ຫຼວງຂອງສະຫາຍ ຄຳໄຕ ສີພັນດອນ ໃນພາລະກິດຕໍ່ສູ້ຍາດເອົາເອກະລາດແຫ່ງຊາດຂອງປະຊາຊົນລາວໃນເມື່ອກ່ອນ, ກໍຄືໃນພາລະກິດປ່ຽນແປງໃໝ່, ປົກປັກຮັກສາ, ສ້າງສາ ແລະ ພັດທະນາຂອງສາທາລະນະລັດປະຊາທິປະໄຕປະຊາຊົນລາວໃນປັດຈຸບັນ. ພັກລັດ ແລະ ປະຊາຊົນຫວຽດນາມ ຂໍແບ່ງເບົາຄວາມເສົ້າສະຫຼົດໃຈອັນສຸດຊຶ້ງ ແລະ ແບ່ງປັນຄວາມທຸກໂສກທີ່ສຸດມາຍັງພັກລັດ, ຄະນະກຳມະການສູນກາງແນວລາວສ້າງຊາດ, ປະຊາຊົນລາວ ແລະ ຄອບຄົວຂອງສະຫາຍ ຄຳໄຕ ສີພັນດອນ ແລະ ເຊື່ອໝັ້ນວ່າ ພັກລັດ ປະຊາຊົນລາວ, ອ້າຍນ້ອງ ແລະ ຄອບຄົວຂອງສະຫາຍ ຄຳໄຕ ສີພັນດອນ ຈະຜ່ານຜ່າຄວາມທຸກໂສກເສຍດາຍອັນໃຫຍ່ຫຼວງນີ້ໂດຍໄວ. ສອງຝ່າຍຍັງໄດ້ຂອບໃຈຢ່າງສູງຕໍ່ການສະໜັບສະໜູນຊ່ວຍເຫຼືອສອງພັກ, ສອງລັດ ແລະ ປະຊາຊົນສອງຊາດ ໃນພາລະກິດຕໍ່ສູ້ປົດປ່ອຍຊາດໃນເມື່ອກ່ອນ, ກໍຄືໃນພາລະກິດປົກປັກຮັກສາ ແລະ ພັດທະນາຂອງແຕ່ລະປະເທດໃນປັດຈຸບັນ. ຕ່າງກໍຕີລາຄາສູງຕໍ່ໝາກຜົນຂອງການຮ່ວມມືລະຫວ່າງສອງພັກ, ສອງລັດໃນໄລຍະຜ່ານມາ, ຢືນຢັນວ່າຈະສືບຕໍ່ຊີ້ນຳບັນດາກະຊວງ ແລະ ຂະແໜງການທີ່ກ່ຽວຂ້ອງຂອງສອງປະເທດ ຈັດຕັ້ງຜັນຂະຫຍາຍບົດບັນທຶກຂໍ້ຕົກລົງຂອງການນຳຂັ້ນສູງຂອງສອງພັກໃຫ້ມີປະສິດທິພາບຍິ່ງຂຶ້ນ, ສືບຕໍ່ປົກປັກຮັກສາ ແລະ ເສີມຂະຫຍາຍສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານ ລະຫວ່າງສອງພັກ, ສອງລັດ ແລະ ປະຊາຊົນສອງຊາດລາວ-ຫວຽດນາມ ແລະ ຫວຽດນາມ-ລາວ ໃຫ້ນັບມື້ສວຍສົດງົດງາມຍິ່ງຂຶ້ນ. ນາຍົກລັດຖະມົນຕີລາວ-ຫວຽດນາມພົບປະທີ່ນະຄອນຫຼວງວຽງຈັນ. ໃນວັນທີ 7 ເມສາ ປີ 2025 ທີ່ຫໍປະຊຸມແຫ່ງຊາດ, ສະຫາຍ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ພົບປະກັບສະຫາຍ ຟາມ ມິງຈິງ ນາຍົກລັດຖະມົນຕີແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ໃນໂອກາດເດີນທາງມາເຂົ້າຮ່ວມງານຊາປະນະກິດສົບລະດັບຊາດ ຂອງສະຫາຍພົນເອກ ຄຳໄຕ ສີພັນດອນ ອະດີດປະທານຄະນະບໍລິຫານງານສູນກາງພັກ, ອະດີດປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ທີ່ໄດ້ເຖິງແກ່ມໍລະນະກຳໃນວັນທີ 2 ເມສາ ປີ 2025. ໃນໂອກາດດັ່ງກ່າວ, ສະຫາຍນາຍົກລັດຖະມົນຕີ ສອນໄຊ ສີພັນດອນ ໄດ້ຕາງໜ້າໃຫ້ພັກລັດ ແລະ ປະຊາຊົນລາວບັນດາເຜົ່າ, ໂດຍສະເພາະຄອບຄົວສີພັນດອນ ສະແດງຄວາມຮູ້ບຸນຄຸນ ແລະ ສະແດງຄວາມຂອບໃຈຢ່າງຈິງໃຈມາຍັງສະຫາຍ ຟາມ ມິງຈິງ ນາຍົກລັດຖະມົນຕີແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ທີ່ໄດ້ນຳພາຄະນະຜູ້ແທນຂັ້ນສູງຂອງສາທາລະນະລັດສັງຄົມນິຍົມຫວຽດນາມ ເດີນທາງມາເຂົ້າຮ່ວມງານຊາປະນະກິດສົບລະດັບຊາດຂອງສະຫາຍພົນເອກ ຄຳໄຕ ສີພັນດອນ ເຊິ່ງເປັນກຳລັງໃຈອັນລ້ຳຄ່າທີ່ຫາສິ່ງປຽບບໍ່ໄດ້ຕໍ່ພັກ, ລັດ ແລະ ປະຊາຊົນລາວ, ໂດຍສະເພາະຄອບຄົວສີພັນດອນ ໃນການຜ່ານຜ່າຄວາມໂສກເສົ້າອາໄລອາວອນຕໍ່ການສູນເສຍບຸກຄົນທີ່ແສນເຄົາລົບຮັກໃນຄັ້ງນີ້, ພ້ອມທັງສະແດງຄວາມຂອບໃຈ ແລະ ຕີລາຄາສູງຕໍ່ການເດີນທາງມາຮ່ວມວາງພວງມາລາ ແລະ ໄວ້ອາໄລຂອງຄະນະຜູ້ແທນຂັ້ນສູງຂອງ ສສ ຫວຽດນາມ, ເຊິ່ງນຳໂດຍສະຫາຍ ໂຕ ເລິມ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ ໃນວັນທີ 3 ເມສາຜ່ານມາ, ເຊິ່ງເປັນຄະນະຕ່າງປະເທດຄະນະທຳອິດທີ່ເດີນທາງມາຮ່ວມໄວ້ອາໄລ ກໍຄືການໄປຮ່ວມຂຽນປຶ້ມໄວ້ອາໄລທີ່ສະຖານທູດລາວປະຈຳຫວຽດນາມຂອງສະຫາຍ ເລືອງ ເກືອງ ປະທານປະເທດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ແລະ ຄະນະພິເສດ ຕໍ່ກັບການສູນເສຍຄັ້ງນີ້. ສາທາລະນະລັດສັງຄົມນິຍົມຫວຽດນາມກໍໄດ້ເຂົ້າຮ່ວມໄວ້ອາໄລລະດັບຊາດເປັນເວລາ 2 ວັນ, ເຊິ່ງສິ່ງເຫຼົ່ານີ້ເປັນການສະແດງໃຫ້ເຫັນເຖິງສາຍພົວພັນພິເສດຂອງສອງປະເທດລາວ-ຫວຽດນາມ ທີ່ມີໜຶ່ງບໍ່ມີສອງໃນໂລກນີ້ ກໍຄືຄວາມຮັກແພງທ່ານສະຫາຍອ້າຍນ້ອງໃນຄອບຄົວດຽວກັນ. ການຈາກໄປຂອງສະຫາຍພົນເອກ ຄຳໄຕ ສີພັນດອນ ບໍ່ພຽງແຕ່ເປັນການສູນເສຍອັນໃຫຍ່ຫຼວງຕໍ່ຄອບຄົວສີພັນດອນເທົ່ານັ້ນ, ແຕ່ຍັງເປັນການສູນເສຍ ພື່ອນມິດທີ່ໃກ້ຊິດຂອງພາກລັດ ແລະ ປະຊາຊົນຫວຽດນາມ ແລະ ຍັງເປັນການສູນເສຍອັນໃຫຍ່ຫຼວງທີ່ສຸດຂອງພາກລັດ ແລະ ປະຊາຊົນລາວບັນດາເຜົ່າເຊັ່ນດຽວກັນ. ສະຫາຍນາຍົກລັດຖະມົນຕີ ສອນໄຊ ສີພັນດອນ ໄດ້ຢືນຢັນວ່າ ຈະຫັນເອົາຄວາມເສົ້າສະຫຼົດໃຈ ແລະ ຄວາມອາໄລຮັກຄັ້ງນີ້ ໃຫ້ກາຍເປັນຄວາມສາມັກຄີ ເປັນປຶກແຜ່ນແໜ້ນໜາ ແລະ ຈະສືບຕໍ່ຮ່ວມກັບບັນດາສະຫາຍການນຳພາກລັດ ແລະ ປະຊາຊົນລາວບັນດາເຜົ່າ ເພື່ອພ້ອມກັບພາກລັດ ແລະ ປະຊາຊົນຫວຽດນາມອ້າຍນ້ອງ ໃນການສືບຕໍ່ປົກປັກຮັກສາ, ທະນຸຖະໜອມ ແລະ ເສີມຂະຫຍາຍສາຍພົວພັນພິເສດຂອງສອງປະເທດ ໃຫ້ນັບມື້ພັດທະນາກ້າວເຂົ້າສູ່ລວງເລິກ, ຂຽວສົດງົດງາມ ແລະ ໝັ້ນຄົງທະນົງແກ່ນຊົ່ວກາລະນານ. ໃນຂະນະດຽວກັນ, ສະຫາຍນາຍົກລັດຖະມົນຕີ ຟາມ ມິງຈິງ ໄດ້ຕາງໜ້າໃຫ້ພາກລັດ ແລະ ປະຊາຊົນຫວຽດນາມອ້າຍນ້ອງ ສະແດງຄວາມເສົ້າສະຫຼົດໃຈ ແລະ ອາໄລອາວອນຢ່າງສຸດເຊິ່ງ ແລະ ຂໍແບ່ງເບົາຄວາມທຸກໂສກທີ່ສຸດມາຍັງພາກລັດ ແລະ ປະຊາຊົນລາວບັນດາເຜົ່າ, ໂດຍສະເພາະຄອບຄົວສີພັນດອນ ທີ່ໄດ້ສູນເສຍຜູ້ນຳທີ່ແສນເຄົາລົບຮັກໃນຄັ້ງນີ້, ພ້ອມທັງສະແດງຄວາມເຊື່ອໝັ້ນວ່າ ພາກລັດ ແລະ ປະຊາຊົນລາວອ້າຍນ້ອງ ກໍຄືຄອບຄົວສີພັນດອນ ຈະຜ່ານຜ່າຄວາມທຸກໂສກເສຍດາຍອັນໃຫຍ່ຫຼວງນີ້ໂດຍໄວ ແລະ ສືບຕໍ່ພາລະກິດສ້າງສາປະເທດລາວໃຫ້ນັບມື້ພັດທະນາຈະເລີນຮຸ່ງເຮືອງ. ລາວ-ອີຢູ ທົບທວນການຮ່ວມມືສົ່ງເສີມການພັດທະນາແບບຍືນຍົງ. ລັດຖະບານສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ບັນດາຄູ່ຮ່ວມພັດທະນາທີມເອີຢູ ຈັດກອງປະຊຸມເພື່ອທົບທວນຄືນການຮ່ວມມືປະຈຳປີ 2024 ທັງເປັນການຢືນຢັນໃນການຮ່ວມມືຊຸກຍູ້ສົ່ງເສີມການພັດທະນາແບບຍືນຍົງ ແລະ ການເຕີບໂຕແບບມີສ່ວນຮ່ວມ ທີ່ເນັ້ນໜັກໃສ່ການທົບທວນຄືນຄວາມຄືບໜ້າພາຍໃຕ້ຍຸດທະສາດອີຢູ ປີ 2021 ຫາ 2025 ໃນແຜນງານ Global Gateway ຂຶ້ນໃນວັນທີ 4 ເມສາ 2025 ຢູ່ໃນນະຄອນຫຼວງວຽງຈັນ, ໂດຍເປັນປະທານຂອງທ່ານນາງ ພອນວັນ ອຸທະວົງ ຮອງລັດຖະມົນຕີກະຊວງແຜນການ ແລະ ການລົງທຶນ ແລະ ທ່ານ ມາກ ກາລາເຮີ ເອກອັກຄະລັດຖະທູດອີຢູ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ, ມີບັນດາເອກອັກຄະລັດຖະທູດ, ຫົວໜ້າຝ່າຍການຮ່ວມມືຈາກຄູ່ຮ່ວມພັດທະນາທີມອີຢູ ປະຈຳລາວ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ເປົ້າໝາຍຍຸດທະສາດຂອງທີມອີຢູ ທີ່ສຸມໃສ່ວຽກງານດັ່ງກ່າວ ເພື່ອສະໜັບສະໜູນເສດຖະກິດສີຂຽວ ແລະ ມີສ່ວນຮ່ວມການພັດທະນາຕົ້ນທຶນຊັບພະຍາກອນມະນຸດ ແລະ ການປົກຄອງທີ່ດີຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ພາຍໃຕ້ຂອບເຂດຂອງແຜນພັດທະນາເສດຖະກິດສັງຄົມແຫ່ງຊາດຄັ້ງທີ 9. ພ້ອມນີ້, ແຜນງານຍັງແມ່ນການຍຸດທະສາດຂອງທີມອີຢູ ໃນການຮ່ວມມືກັບບັນດາຄູ່ຮ່ວມງານ ເພື່ອກໍ່ສ້າງພື້ນຖານໂຄງລ່າງທີ່ມີຄຸນນະພາບສູງ, ທັນສະໄໝ ແລະ ມີຄວາມຍືນຍົງ ທີ່ເປັນການສົ່ງເສີມການເຊື່ອມໂຍງກັນທີ່ມີຄວາມໝາຍ ແລະ ມີປະສິດທິຜົນ. ເຊິ່ງກິດຈະກຳເຫຼົ່ານີ້ໄດ້ຮັບການຈັດຕັ້ງປະຕິບັດໂດຍນຳໃຊ້ແນວທາງ 360 ອົງສາ ທີ່ແນໃສ່ການເຮັດວຽກຮ່ວມກັນຂອງພາກສ່ວນຕ່າງໆ ເພື່ອສ້າງຜົນໄດ້ຮັບທີ່ຍືນຍົງ ສຳລັບມວນມະນຸດ ແລະ ໂລກທີ່ພວກເຮົາອາໄສຢູ່ ເຊັ່ນ ການແກ້ໄຂພື້ນຖານໂຄງລ່າງດ້ານຄົມມະນາຄົມ, ການຮຽນໃນລະດັບອາຊີວະສຶກສາ, ດ້ານກະສິກຳປ່າໄມ້ ແລະ ການທ່ອງທ່ຽວ. ການປັບປຸງການປົກຄອງໂດຍວິທີການຕ່າງໆເຫຼົ່ານີ້ ເປັນການເສີມສ້າງຄວາມສາມາດໃນການແຂ່ງຂັນຂອງພາກເອກະຊົນໃຫ້ຫຼາຍຂຶ້ນ ໃນຕ່ອງໂສ້ມູນຄ່າຂອງຜະລິດຕະພັນຈາກກາເຟ, ຊາ ແລະ ປ່າໄມ້, ເຊິ່ງສິ່ງດັ່ງກ່າວເປັນການສ້າງລາຍຮັບພາຍໃນປະເທດ ແລະ ສາມາດນຳໄປລົງທຶນໃຫ້ບັນດາຂະແໜງການທາງສັງຄົມໄດ້. ເພື່ອສະແດງໃຫ້ເຫັນຄວາມມຸ່ງໝັ້ນອັນເຂັ້ມແຂງ, ທີມອີຢູ ໄດ້ເພີ່ມງົບປະມານສະໜັບສະໜູນສາທາລະນະລັດປະຊາທິປະໄຕປະຊາຊົນລາວ ສຳລັບປີ 2021 ຫາ 2025 ຈາກ 550 ລ້ານເອີໂຣ ເປັນ 672 ລ້ານເອີໂຣ. ມາຮອດເດືອນມີນາ 2025 ອີຢູ ໄດ້ນຳໃຊ້ງົບປະມານ 606 ລ້ານເອີໂຣ ໄດ້ຢ່າງມີປະສິດທິຜົນໃນການຈັດຕັ້ງປະຕິບັດໂຄງການ ແລະ ກິດຈະກຳຕ່າງໆຂອງກອງປະຊຸມຄັ້ງນີ້ ໄດ້ສະແດງໃຫ້ເຫັນຜົນສຳເລັດໃນປີ 2024 ແລະ ປຶກສາຫາລືກ່ຽວກັບບຸລິມະສິດຂອງລັດຖະບານສຳລັບປີ 2025 ໂດຍເນັ້ນໃຫ້ເຫັນຜົນສຳເລັດ ທີ່ສຳຄັນຂອງໂຄງການທີ່ໄດ້ຮັບທຶນສະໜັບສະໜູນພາຍໃຕ້ຍຸດທະສາດຂອງທີມ EU, ບັນດາຄູ່ຮ່ວມງານ EU ແລະ ລັດຖະບານລາວ ຕ່າງກໍສະແດງເຖິງຄວາມປາດຖະໜາທີ່ຈະສືບຕໍ່ເສີມສ້າງຄວາມເຂັ້ມແຂງໃຫ້ສາຍພົວພັນດ້ານການຄ້າເສດຖະກິດ ແລະ ລົງທຶນ, ໂດຍສະເພາະໃນເຂດເສດຖະກິດສີຂຽວ, ເນັ້ນໜັກໃສ່ການລົງທຶນທີ່ມີປະສິດທິຜົນ ເພື່ອປະກອບສ່ວນໃນການເຕີບໂຕແບບຍືນຍົງ, ຮອບດ້ານ ແລະ ສ້າງວຽກເຮັດງານທຳໃຫ້ຫຼາຍຂຶ້ນ. ທ່ານ ມາກ ກາລາເຮີ ໄດ້ຢືນຢັນການຮ່ວມມືຂອງທີມ EU ວ່າ ໂລກເຮົາກ້າວໜ້າໄປຢ່າງໄວວາ ເຊັ່ນດຽວກັນກັບສາຍພົວພັນໃນສາກົນ. ໃນສະພາບແວດລ້ອມແຫ່ງການປ່ຽນແປງໃໝ່ນີ້, ທີມ EU ຢືນຢັນຕໍ່ສາຍພົວພັນທີ່ເຂັ້ມແຂງກັບສາທາລະນະລັດປະຊາທິປະໄຕປະຊາຊົນລາວ ໃນການຮ່ວມມືທີ່ຍຸຕິທຳ, ມີສິນທຳ ແລະ ຕ່າງຝ່າຍຕ່າງໄດ້ຮັບຜົນປະໂຫຍດ. ຕໍ່ໄປເຊີນທ່ານຮັບຟັງຂ່າວຕ່າງປະເທດ. ຟີລິບປິນມີຄວາມກັງວົນຫຼັງພົບຜູ້ໃຫຍ່ໃຊ້ຢາສູບໄຟຟ້າເພີ່ມຂຶ້ນ. ເມື່ອບໍ່ດົນມານີ້, ກະຊວງສາທາລະນະສຸກຂອງຟີລິບປິນໄດ້ສະແດງຄວາມກັງວົນຕໍ່ການເພີ່ມຂຶ້ນຂອງການນຳໃຊ້ຢາສູບໄຟຟ້າ ແລະ ການສູບຢາໄຟຟ້າຂອງຜູ້ໃຫຍ່ທີ່ມີອາຍຸ 20 ຫາ 59 ປີ ຈາກ 19 ສ່ວນຮ້ອຍໃນປີ 2021 ເປັນ 24.4 ສ່ວນຮ້ອຍ, ໂດຍໃຫ້ຂໍ້ສັງເກດວ່າ ບັນຫາການຕິດສານນິໂກຕິນຈາກຜະລິດຕະພັນຢາສູບໄຟຟ້າ ຍັງຄົງເປັນສິ່ງທ້າທາຍດ້ານສາທາລະນະສຸກທີ່ສຳຄັນໃນປະເທດຟີລິບປິນ. ກະຊວງດັ່ງກ່າວລະບຸວ່າ ການນຳໃຊ້ຢາສູບໄຟຟ້າເປັນປັດໄຈສ່ຽງຕໍ່ພະຍາດຫົວໃຈ, ຫຼອດເລືອດ ແລະ ລະບົບຫາຍໃຈ, ໂດຍອົງການອະນາໄມໂລກຄາດຄະເນວ່າ ໃນແຕ່ລະປີມີຜູ້ເສຍຊີວິດຍ້ອນຢາສູບໄຟຟ້າຫຼາຍກວ່າ 8 ລ້ານຄົນໃນທົ່ວໂລກ. ແລະ ອີງຕາມຕົວເລກຈາກອົງການສະຖິຕິຂອງຟີລິບປິນ ສຳລັບປີ 2023 ແລະ 2024 ລະບຸວ່າ ສາເຫດການເສຍຊີວິດອັນດັບໜຶ່ງໃນຟີລິບປິນ ແມ່ນຫົວໃຈວາຍ, ມະເຮັງ ແລະ ເສັ້ນເລືອດໃນສະໝອງ, ທັງໝົດແມ່ນຕິດພັນກັບການນຳໃຊ້ຢາສູບ. ປະເທດຜະລິດນ້ຳມັນເຊື້ອໄຟຈະເພີ່ມການຜະລິດໃນເດືອນພຶດສະພາ. ອົງການປະເທດສົ່ງອອກນ້ຳມັນເຊື້ອໄຟ ຫຼື ໂອເປັກ ໄດ້ຖະແຫຼງການວ່າ ແປດປະເທດສະມາຊິກອົງການໂອເປັກ ແລະ ບໍ່ແມ່ນສະມາຊິກຂອງອົງການ ຕົກລົງຈະເພີ່ມການຜະລິດນ້ຳມັນເຊື້ອໄຟ 400,000 ກວ່າລ້ານບາເຣນຕໍ່ວັນ. ເລີ່ມແຕ່ເດືອນພຶດສະພາປີນີ້ເປັນຕົ້ນໄປ, ປະລິມານການຜະລິດໄດ້ສູງກວ່າການຄາດຄະເນຂອງຕະຫຼາດ. ຖະແຫຼງການລະບຸວ່າ ເນື່ອງຈາກຕະຫຼາດນ້ຳມັນເຊື້ອໄຟຂອງໂລກໃນປັດຈຸບັນມີຄວາມໝັ້ນທ່ຽງໃນຂັ້ນພື້ນຖານ ແລະ ໃນອະນາຄົດທີ່ດີ, ແປດປະເທດດັ່ງກ່າວຈຶ່ງຮ່ວມກັນຕົກລົງປັບການຜະລິດນ້ຳມັນ. ການເພີ່ມການຜະລິດນ້ຳມັນເຊື້ອໄຟເທື່ອນີ້ລວມທັງປະລິມານການເພີ່ມຂຶ້ນຂອງການຜະລິດໃນເດືອນພຶດສະພາທີ່ກຳນົດໄວ້ລ່ວງໜ້າ ແລະ ປະລິມານການເພີ່ມຂຶ້ນຕື່ມອີກ 2 ເດືອນ. ພ້ອມກັນນັ້ນ, ແປດປະເທດຍັງຈະປັບປຸງຈັງຫວະການຜະລິດນ້ຳມັນເຊື້ອໄຟຢ່າງຄ່ອງແຄ້ວ, ໂດຍອີງຕາມສະພາບຄວາມຕ້ອງການຂອງຕະຫຼາດ. ທັງນີ້ກໍເພື່ອຮັກສາຄວາມໝັ້ນທ່ຽງຂອງຕະຫຼາດນ້ຳມັນເຊື້ອໄຟ. ພະຍາກອນອາກາດປະຈຳວັນທີ 8 ເມສາ 2025. ຄວາມກົດດັນອາກາດສູງຂອງອາກາດເຢັນມີກຳລັງອ່ອນ ຍັງປົກຄຸມຢູ່ເຂດພາກເໜືອດ້ານຕາເວັນອອກ ລົງຫາພາກກາງຂອງປະເທດລາວ, ສົມທົບກັບກະແສລົມຕາເວັນຕົກພັດປົກຄຸມພາກເໜືອ ແລະ ກະແສລົມຕາເວັນອອກສຽງໃຕ້ພັດປົກຄຸມພາກກາງ ແລະ ພາກໃຕ້, ເຊິ່ງຈະເຮັດໃຫ້ອາກາດຮ້ອນ ແລະ ມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍຫາປານກາງ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນໃນແຕ່ລະພາກ. ພະຍາກອນອາກາດແຕ່ 7 ໂມງຂອງວັນທີ 8 ຫາ 7 ໂມງຂອງວັນທີ 9 ເມສາ 2025. ພາກເໜືອດ້ານຕາເວັນອອກ ອາກາດເຢັນ ແລະ ຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ ໃນລະດັບຄ່ອຍຢູ່ເກືອບທົ່ວໄປ ແລະ ຕົກປານກາງ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ ຫຼື ເນື້ອທີ່ປົກຄຸມຂອງຝົນເທົ່າກັບ 40 ສ່ວນຮ້ອຍຂອງພາກ, ອຸນຫະພູມລະຫວ່າງ 14 ຫາ 26 ອົງສາ. ພາກເໜືອດ້ານຕາເວັນຕົກ ອາກາດເຢັນໃນຕອນກາງຄືນຫາຕອນເຊົ້າ, ສ່ວນຕອນບ່າຍອາກາດຮ້ອນ ແລະ ຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ ໃນລະດັບຄ່ອຍຫາປານກາງ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ ຫຼື ເນື້ອທີ່ປົກຫຸ້ມຂອງຝົນເທົ່າກັບ 40% ຂອງພາກ, ອຸນຫະພູມລະຫວ່າງ 19 ຫາ 34 ອົງສາ. ນະຄອນຫຼວງວຽງຈັນ ອາກາດຮ້ອນ ແລະ ຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍ, ພ້ອມມີລົມພັດແຮງຢູ່ທົ່ວໄປ ຫຼື ເນື້ອທີ່ປົກຫຸ້ມຂອງຝົນເທົ່າກັບ 20%, ອຸນຫະພູມລະຫວ່າງ 24 ຫາ 38 ອົງສາ. ພາກກາງ ອາກາດຮ້ອນ ແລະ ຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ ຫຼື ເນື້ອທີ່ປົກຫຸ້ມຂອງຝົນເທົ່າກັບ 20% ຂອງພາກ, ອຸນຫະພູມລະຫວ່າງ 18 ຫາ 38 ອົງສາ. ພາກໃຕ້ ອາກາດຮ້ອນຫາຮ້ອນເອົ້າ ແລະ ຈະມີຝົນຕົກໃນລະດັບຄ່ອຍ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ ຫຼື ເນື້ອທີ່ປົກຫຸ້ມຂອງຝົນເທົ່າກັບ 20% ຂອງພາກ, ອຸນຫະພູມລະຫວ່າງ 24 ຫາ 39 ອົງສາ. ທີ່ທ່ານຮັບຟັງຜ່ານໄປນັ້ນກໍແມ່ນຂ່າວນະຄອນຫຼວງວຽງຈັນ. ທ່ານຜູ້ຟັງທີ່ເຄົາລົບ, ລາຍການຂ່າວພາກນີ້ໄດ້ສິ້ນສຸດລົງພຽງເທົ່ານີ້. ລີລູ ເພັດຊົມພູ ພ້ອມດ້ວຍ ແສງຄຳ ຈັນທະວົງ ແລະ ອຸໄລວັນ ແສງພະຈັນ ອ່ານ. ສະບາຍດີ.